ຊີມກ່ອນ. ອໍ ຊີມແລ້ວເນາະ. ອໍ ກິນເຂົ້າປຽກ ກິນເຂົ້າຊອຍນີ້ ເຮົາຕ້ອງຊີມກ່ອນ ແລ້ວຄ່ອຍເຕີມ. ທັກທາຍສະບາຍດີ. ສະບາຍດີ. ສະບາຍດີ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ສູ່ຄົນເນາະ. ເບິ່ງຢູ່ໃສ ຈັງຫວັດໃດ ຢ່າລືມຄອມເມັນບອກອໍແດ່ເນາະ. ມື້ນີ້ມາກັບນ້ອງ ເຈນ. ນ້ອງເຈນຄ່ະ. ນ້ອງ ພິມ. ນ້ອງພິມຄ່ະເນາະ. ພໍດີນ້ອງໆມາຢູ່ເປັນໝູ່ຄູ່ ນ້ອງໆໄປເກັບຫອຍ ແລ້ວກໍອາບນ້ຳມາແລ້ວ. ເຮົາຈະມາລົມເລື່ອງ ໂອ້ ຫຼາຍໆເລື່ອງ. ຊິກັບບ້ານແລ້ວແມ່ນບໍ່? ແມ່ນ. ດີໃຈບໍ່? ດີໃຈ. ດີໃຈ. ດີໃຈທີ່ໄດ້ເຫັນໜ້າພໍ່ແມ່ເນາະ. ແມ່ນ. ຈະເອົາຜົນສຳເລັດໄປໃຫ້ພໍ່ແມ່ເບິ່ງເນາະ, ຜົນສຳເລັດຂັ້ນໜຶ່ງໃນປີນີ້ເນາະ, ເພາະວ່ານ້ອງໆເສັງຜ່ານທັງສອງຄົນເນາະ, ບໍ່ໄດ້ເສັງຄືນເນາະ. ແມ່ນ. ພິມ ເມື່ອກີ້ວ່າມີຫຍັງຈະວ່າບອກ ມີຫຍັງຈະບອກອາຈານ ລືມ ບອກໄວໆ. ມື້ອື່ນຈະກັບບ້ານແລ້ວ. ມື້ອື່ນຈະກັບບ້ານແລ້ວ. ແມ່ນ. ນີ້ ຂ່າວນີ້ນະ ໂອ້ຍ ຈະໄດ້ກັບປະອາຈານແລ້ວເນາະ. ແລ້ວກະພາອາຈານໄປກິນເຂົ້າປຽກ. ຊິພາອາຈານໄປກິນເຂົ້າປຽກ. ແມ່ນ ລ້ຽງເອງ. ວ້າ ຊິລ້ຽງເອງ. ແມ່ນ. ເອົາເງິນຢູ່ໃສ? ເງິນອັນຜູ້ໃຫຍ່ໃຈບຸນໃຫ້. ເງິນທີ່ ຢ່າບອກໄດ້ວ່າເງິນອັນຄຸນນ້າເອົາໃຫ້ເທື່ອແລ້ວຫັ້ນ. ແມ່ນ. ເງິນທີ່ຜູ້ໃຫຍ່ໃຈບຸນທາງຝັ່ງໄທຝາກມາໃຫ້ເທື່ອແລ້ວຫັ້ນ ຍັງຈ່າຍບໍ່ໝົດເນາະ. ແມ່ນ. ບໍ່ແມ່ນຈະລ້ຽງອາຈານ ອາຈານຈະກິນໝົດໄດ໋ ມື້ໜຶ່ງຈະມີເງິນກັບບ້ານບໍ່? ມີ. ມີ. ປະຢັດ. ປະຢັດ ແຕ່ວ່າຢາກລ້ຽງອາຈານ. ແມ່ນ. ຖ້າບໍ່ມີອາຈານກໍບໍ່ໄດ້ເງິນນີ້. ແມ່ນ. ໂອ້ໂຫ ຖືກຕ້ອງ. ຖືກຕ້ອງ. ຄິດວ່າຄິດເອງເດ້ນີ້. ໂອເຄ ດີຈັກໂມງ ຄ່ຳແລ້ວຕິ ຊັ້ນເຮົາໄປແລ້ວກໍລົມກັນໄປເລີຍເນາະ. ໂດຍ. ພິມ ພາແດ່ແມ່ ພາແດ່. ອັນນີ້ໜ້າໂຮງຮຽນ. ບໍ່ຖ່າຍຮູບຕິ ໜ້າໂຮງຮຽນນີ້? ບໍ່ເປັນຫຍັງ ຄືນ ບໍ່ເປັນຫຍັງ. ຊິມືດແລ້ວເນາະ ໄປ ຢ້ານຊິມືດ. ພິມຈະພາໄປກິນເຂົ້າປຽກ. ໃຊ່. ມື້ນີ້ພິມຊິລ້ຽງ. ແມ່ນ. ແມ່ນ. ມື້ສຸດທ້າຍແລ້ວເດ້. ມື້ສຸດທ້າຍແລ້ວເນາະ. ພິມຊິລ້ຽງວ່າຊັ້ນ. ມື້ນີ້ຈະເບິ່ງພິມຊິລ້ຽງຄູອໍກັບ ຊິລ້ຽງຄູອໍອີ່ມບໍ່ເນາະ. ອູ້ ລູກເຂົານະ ເປັນຕາຢ້ານເນາະ. ເຂົາຄືບໍ່ເບິ່ງລູກເຂົາແດ່ ຂີ່ລົດນະ. ອູ້ ອັນຕະລາຍເດີ ຈັ່ງນັ້ນນະ. ເມື່ອກີ້ພິມບໍ່ເຫັນນະ ລູກນະຍັງນ້ອຍປະມານ 3 ປີນີ້ແຫຼະ ເອົາຫົວແມ່ນອອກມາ. ໂອ້ ເນາະ ເຂົາບໍ່ເບິ່ງລູກເຂົາຂັບລົດ. ປ້າເຮົາຊິໄດ້ຍ່າງເມືອເດ້ ຍ່າງມາ. ສອງຄົນນີ້ອາບນ້ຳແລ້ວ. ເບິ່ງລົດຈະເດີນທາງຫຼັກຄຳແພງ ຂ້າມທາງ. ໄກບໍ່ພິມ? ກະທຳມະດາ. ທຳມະດາ. ໄກກໍບໍ່ໄກ ມໍ້ກໍບໍ່ມໍ້. ອໍ ພວກນ້ອງເຄີຍໄປກິນບໍ່ ຢູ່ຮ້ານອັນນີ້ຫັ້ນ? ເຄີຍ. ເຄີຍເນາະ. ເຈນກໍເຄີຍໄປ. ອາຈານກໍເຄີຍໄປບໍ່ຮ້ານ? ເຄີຍ. ເຄີຍນະ. ມີ FC ມີ FC ຮ້ານທີ່ວ່າ FC ລ້ຽງອາຈານຫັ້ນ. ແມ່ນ. ບໍ່ແມ່ນ ເອົານັກຮຽນໄປ ພານັກຮຽນໄປຕອນນັ້ນຫັ້ນເນາະ. ແມ່ນ. ຮ້ານຕອນນັ້ນຕິ? ແມ່ນ. ອໍ ເຂົາຂາຍຖ້ວຍ 15 ພັນໄດ໋ ຕອນອາຈານໄປ. ດຽວນີ້ກໍ 15 ຄືກັນ. ດຽວນີ້ກໍ 15. ຖ້າບໍ່ແມ່ນ 15 ດູ ພິມຈະຍັງຈະລ້ຽງອາຈານບໍ່? ລ້ຽງ. ລ້ຽງ. ຖ້າຖ້ວຍ 20 ພັນກໍຊິລ້ຽງ. ເຕັມໃຈເດ້. ພຸ້ນ. ເທົ່າໃດກະດີ. ຈະໄປກິນເຂົ້າປຽກກ່ອນກັບບ້ານວ່າຊັ້ນ. ຖ້າຢູ່ບ້ານພວກນ້ອງບໍ່ມີເຂົ້າປຽກ? ອໍ ບ້ານພິມກໍເຂົາບໍ່ຂາຍ ພິມ. ເຂົາບໍ່ໃສ່ຂາຍ. ອໍ ຢູ່ບ້ານພິມເຂົາບໍ່ຂາຍເນາະ. ແມ່ນ. ຢູ່ບ້ານພິມເຂົາບໍ່ຂາຍເຝີ ຂາຍເຂົ້າປຽກ. ເຝີຢູ່ປະເທດໄທ ເຂົາເອີ້ນວ່າກ໋ວຍຕຽວ. ລາວເຮົາວ່າເຂົ້າ ເຂົ້າປຽກ. ເອີຍ ບໍ່ແມ່ນ ເຝີ ເຝີເນາະ. ລາວເຮົາວ່າເຝີ ເຝີເຂົ້າຊອຍ ແຕ່ພາສາໄທເອີ້ນວ່າ ກ໋ວຍຕຽວເຮືອ. ກ໋ວຍຕຽວ ກ໋ວຍຕຽວເຮືອ. ກ໋ວຍຕຽວເຮືອກໍມີ ກ໋ວຍຕຽວອີ່ຫຍັງກໍມີຫຼາຍຢ່າງ. ຍ່າງມາໄກເຕີບແລ້ວໃດ໋. ທາງເຂົ້າຢູ່ນີ້ເນາະ. ອົດທົນໜ່ອຍນະຄູ. ອໍ ທາງລຶກລັບ ຮີບໄປຮີບກັບເດີ ເພາະວ່າຄັນພວກນ້ອງຈະກັບບ້ານມື້ອື່ນແລ້ວ ພວກນ້ອງກຽມເຄື່ອງໝົດແລ້ວຕິ? ຍັງບໍ່ກຽມເທື່ອ. ຍັງບໍ່ກຽມເທື່ອ. ດຽວຄ່ອຍກຽມຕອນເຊົ້າ. ອໍ ເຄື່ອງບໍ່ຫຼາຍຕິຊັ້ນ? ອໍ ເຄື່ອງບໍ່ຫຼາຍກະມື້ອື່ນເຊົ້າຄ່ອຍກຽມ. ຊັ້ນກໍບໍ່ໄດ້ກັບໄປເນາະ. ພຸ້ນ ອໍ ຍັງຈື່ຢູ່ບັດນີ້ນະ. ມີຂີ້ເຫຍື້ອເດ້. ຂ້າມສະພານອີກ. ພຸ້ນ ເພິ່ນຍ່າງນະຄວາມໄວ. ສະພານລອຍ. ສະພານລອຍ. ໂອ້ ໂອ້ ສະພານ. ຝົນຊິຕົກຕິ ພວກນ້ອງບໍ່ເອົາອັນຄັນຮົ່ມມາ. ພວກເຈົ້າບໍ່ເອົາຄັນຮົ່ມມາເດ້ ຝົນຊິຕົກອີກ. ມາ ມາເຂົ້າ ນູ່ນນະ. ເທື່ອແລ້ວມາຫັ້ນ ຕອນກັບ ປ້າມາໂຕນ້ອຍໆ ໄລ່ ອາຈານຢ້ານສຸດນະ. ດຽວຮອດຍາມເຮັດນາ ຖ້າວ່າຜູ້ໃດເຄີຍຊົມຄລິບກ່ອນຈະເຫັນນະ. ຫອມຈັງເລີຍ ອາບນ້ຳສະຜົມຕິ? ອໍ ສົມພໍເພິ່ນຫອມກຸນໆ. ເຈນຄ່ະ ເຈນຄ່ະ ໜູຊື່ເຈນ. ມາກັບພິມ ແລ້ວກໍມາກັບຄູອໍ. ໂອ້ ເບິ່ງຜັກເຂົາແມ່ ງາມສຸດເລີຍ. ໂອ້ ເຂົາປູກຜັກອັນ ຜັກກັນກຳ ເຂົາເອີ້ນວ່າຜັກກັນກຳ ຫອມດ່ວນ ບ້ານເຂົາເອີ້ນວ່າຫອມດ່ວນ. ແລ້ວກໍມີຜັກກາດທອງ. ນີ້ມາແລ້ວ ມາ ທ່າແດ່ ທ່າແດ່ ນີ້ໆ ມາທາງຫຼັງນີ້ ທ່າແດ່ ຈັບມາໃຫ້ແມ່. ມັນບໍ່ເຮັດຫຍັງໃຫ້ເຮົາຕິ? ບໍ່ເຮັດຕິ? ບໍ່ເຮັດເນາະ. ຂວັນເອີຍ ຂວັນມາ ມັນບໍ່ເຮັດຫຍັງໃຫ້ເຮົາ ດີແຕ່ມັນບໍ່ເຮັດຫຍັງໃຫ້ເຮົາ. ໂອ້ຍ ຂວັນເອີຍ ຂວັນມາ ຢ້ານທີ່ສຸດ ຕອນສະໄໝສົງຄາມ ພໍ່ແມ່ບໍ່ພາມາ. ບໍ່ນີ້ ບໍ່ດີນີ້. ບ້ານອາຈານວ່າໄກລຳບາກແລ້ວ ບ້ານພິມຍັງໄກກວ່າອີກ. ບ້ານເຈນວ່າໄກລຳບາກ ຍັງບໍ່ທໍ່ບ້ານພິມເນາະ. ແມ່ນ. ບ້ານພິມໄກກວ່າ. ພຸ້ນ ເບິ່ງທາງທີ່ເຮົາມາ ອູ້ ຟ້າມືດ ຝົນຊິຕົກຕິ? ມືດຕຶບ ຄືຝົນຊິຕົກ. ພຸ້ນ ໂຮງແຮມ ໂຮງແຮມມ່ອນທອງ ທະນາຄານການຄ້າລາວ. ເອົາມາ ມື້ນີ້ພິມວ່າຊິພາມາລ້ຽງເຝີ ມາລ້ຽງເຂົ້າປຽກວ່າຊັ້ນ. ອໍ ຈື່ຢູ່ ຈື່ຢູ່ ຮ້ານນັ້ນເນາະ ເຫັນແລ້ວ ນູ່ນ ຢູ່ທາງໜ້າພຸ້ນ. ກໍຖືວ່າເປັນຮ້ານທຳມະດາ ແຕ່ວ່າແຊບ ແຊບສຸດ. ນັກຮຽນເຕັມເນາະ ທຸກມື້ ທຸກມື້. ຂະໜາດເຂົາຍ່າງມາໄກ ເຂົາຍັງຍ່າງມາກິນ. ຮ້ານນີ້ແຊບ. ພິມເຈົ້າພາບໄປສັ່ງເລີຍ. ອາຈານເອົາເຂົ້າປຽກເດີ. ອາຈານເອົາກິນເກາະ. ພິມເຈົ້າພາບວ່າຊັ້ນ. ເຈນໄປສັ່ງ ເຈນ. ເອົາເຝີສອງກັບເຂົ້າປຽກໜຶ່ງ. ນັ່ງເລີຍຄ່ະ. ນັ່ງເລີຍຄ່ະ. ຮຽນ ຕອນທີ່ຮຽນເນາະ. ໂດຍ ຄິດຮອດຢູ່ ອັນເຂົ້າປຽກຫັ້ນນະ ໄປທ່ຽວໄປຢູ່ບ່ອນອື່ນ ຄິດຮອດເຂົ້າປຽກທີ່ຮ້ານນີ້ແຊບ. ສັ່ງໃຫ້ ເອື້ອຍ 5,000 ຫຼາຍໆ. ຮະ? ອັນນີ້ຄືເຂົ້າປຽກ ເຂົ້າປຽກເສັ້ນ. ອັນນີ້ຄືເຝີ. ພິມໄດ້ກິນຂອງແຖມ. ແຊບ ຍັງບໍ່ກິນເທື່ອ. ຊີມກ່ອນແມ່ ເຈນຂາ ຊີມກ່ອນ. ອໍ ຊີມແລ້ວເນາະ. ອໍ ກິນເຂົ້າປຽກ ກິນເຂົ້າຊອຍ ເຮົາຕ້ອງຊີມກ່ອນ ແລ້ວຄ່ອຍເຕີມ. ອັນນີ້ຄື ໂອ້ໂຫ ຊິກິນໝົດຢູ່ບໍ່? ອັນນີ້ຄືຊີ້ນໄກ່ ອັນນີ້ໃສ່ເລືອດ ໃສ່ລູກຊີ້ນ. ອັນນີ້ເຂົາເອີ້ນວ່າເຂົ້າປຽກເສັ້ນ ເຂົ້າປຽກເສັ້ນຈະເປັນແບບນີ້ທຸກຄົນ. ໜ້າກິນຈັງເລີຍ. ພຸ້ນ ປຸງແລ້ວແລ້ວສອງຄົນນີ້ ມາລອງກິນເບິ່ງ. ອັນນີ້ຄືເຄື່ອງປຸງ ມັນຕ້ອງໃສ່ເຄື່ອງປຸງ ໃສ່ຊອດເລັ່ນ ພຸ້ນ ອັນນີ້ຊີອິ້ວດຳ. ຜັກກັບນີ້ຈະມີຄົນລະຖ້ວຍ ອັນນີ້ຂອງເຈນ ເພິ່ນໃສ່ແລ້ວ ເພິ່ນ ປ້ອດ ພິມ ໂອ້ໂຫ ໂຊເບິ່ງພິມ. ປ້າ ບໍ່ເຜັດນະພິມ. ບໍ່ ກິນຍັງ ກິນອັນນີ້. ປ້າ ນ້ອງກໍກິນນະ. ໂອ້ ພຸ້ນ ເອົາກິນແທ້ເນາະພິມເນາະ. ແທ້ ລອງໂຊເບິ່ງ ແມ່ນຫຍັງອັນນັ້ນ? ກະປິ ກັບກະປິ. ໂອ້ໂຫ ເບິ່ງ ໂອ້ ເນື້ອແຕ່ການມັນ. ພຸ້ນ ກິນແບບແຊບຫຼາຍ. ໄດ້ກິນສົມໃຈແລ້ວເນາະພິມເນາະ. ແມ່ນ ມື້ອື່ນຊິບໍ່ໄດ້ກິນແລ້ວເນາະ ມື້ອື່ນກັບບ້ານເນາະ. ເອີ ກັບບ້ານແລ້ວ. ພໍ່ເພິ່ນວ່າ ບໍ່ເຜັດນະພິມ ໄປລະສອງໜ່ວຍເນາະ ໃສ່ກັບຜັກ ຜັກກັບ ພິມ ຜະລິດຕະພັນມາແຕ່ປະເທດໄທ ມັນມີທຸງຊາດໄທ ອະລ່ອຍໄໝເຈນ? ແຊບບໍ່? ແຊບ ແຊບຫຼາຍ ສົມພໍເພິ່ນຕິດໃຈເນາະ. ອໍ ຢາກເບິ່ງຕອນກິນໝາກເຜັດ ກິນໄດ້ຍັງໄງ? ພິມ ຖ້າພິມກິນອັນໜ່ວຍໃຫຍ່ໆ ກໍໄດ້ອະ. ໂອ້ ແທ້ອະ ບໍ່ວ່າ ເບິ່ງດິ ຊິກິນຕິ? ເອົາ ກໍລອງກິນເບິ່ງຊັ້ນ ສອງຄຳ. ໂອ້ ເບິ່ງໂຊເບິ່ງດູ ກິນບໍ່ສອງຄຳ? ສອງຄຳຕິ ອັນໃຫຍ່ ຖ້າມັນນ້ອຍມັນຄຳດຽວ. ໂອ້ໂຫ ສະໃຈເລີຍ ສະໃຈເລີຍ. ໂອ້ ສົມໃຈເລີຍເນາະ. ເບິ່ງຄືຊິແຊບແຮງ. ອັນນີ້ເອີ້ນວ່າເຝີ ຖ້າພາສາໄທເອີ້ນວ່າຫຍັງບໍ່? ກ໋ວຍຕຽວ ກ໋ວຍຕຽວ ກ໋ວຍຕຽວ. ອັນນີ້ດູ ຮູ້ບໍ່ວ່າເຂົາເອີ້ນວ່າຫຍັງ? ພາສາໄທເອີ້ນວ່າຫຍັງ? ອາຈານກໍບໍ່ຮູ້ຄືກັນໄດ໋. ພາສາໄທເອີ້ນວ່າຫຍັງ? ຕອບໃນຄອມເມັນໃຫ້ແດ່ເດີ. ໜ້າທານຈັງເລີຍ. ໂອ້ ໝົດຈັກໜ່ວຍລະພິມ? ໝາກເຜັດ ສອງ ສາມ ບໍ່ແມ່ນ ເມື່ອກີ້ໜ່ວຍນ້ອຍສອງໜ່ວຍ. ອໍ ອັນນີ້ຍັງບໍ່ໝົດເນາະ. ເບິ່ງ ເບິ່ງ ເບິ່ງວ່າຊັ້ນ. ໂອ້ໂຫ ແຊບ ແຊບ. ນີ້ເຮົາໃສ່ຜັກ ເອົາ ເອົາພິມໃຫ້ຕົວ ອໍ ພິມໄປເອົານ້ຳ. Thank you ຂອບໃຈຫຼາຍໆ. ນ້ຳ ບໍ່ ພິມຫາຍໄປໃສ? ຄິດວ່າເຜັດ ທີ່ແທ້ເພິ່ນໄປເອົານ້ຳຊື່ໆ. ຍອມແລ້ວບໍ່? ບໍ່ກິນແລ້ວຕິໝາກເຜັດຫັ້ນ? ຢ້ານເຈັບທ້ອງ. ຍັງອີກກິນອີກອະ? ບໍ່ ຢ້ານເຈັບທ້ອງ. ອໍ ຢ້ານເຈັບທ້ອງ. ພໍແລ້ວ. ກິນໝົດສາມໜ່ວຍເນາະ. ແມ່ນ. ໄດ້ກິນໝາກເຜັດສົມໃຈ. ໂອ້ໂຫ ສາມໜ່ວຍແລ້ວ ສາມໜ່ວຍບັກໃຫຍ່. ເອົາ ຜັກ ກິນຫຼາຍໆ. ໄດ້ລະ ອັນນີ້ອາຈານຍັງບໍ່ໄດ້ກິນຄ່ະ. ເອົາອັນນີ້ ໂອເຄລະ ເອົາໄປເລີຍສອງຄົນ. ຕາຍ ໝົດເລີຍ. ແຊບບໍ່? ແຊບ. ເອີ ເກັບເງິນເດ້ ເກັບເງິນເດ້. ພິມໄປຈ່າຍເງິນແລ້ວຕິ? ຍັງ. ພິມໄປຈ່າຍຕິ? ໂດຍ. ທັງສີ່ເລີຍ. ຈັກຖ້ວຍ? ສີ່ຖ້ວຍ. ສີ່ຖ້ວຍອະ? ໂດຍ. ແຕ່ຂ້ອຍບໍ່ໃຫ້ພິມຈ່າຍເດີ ຂ້ອຍຈ່າຍເອງ. ພິມຈ່າຍຂອງເຈນແລ້ວກໍແລ້ວ. ອາຈານບໍ່ໃຫ້ນ້ອງຈ່າຍດອກ. ອັນນີ້ ເກັບເງິນຂອງເຈົ້າໄປໃສ່ຄ່າລົດເຖີດ. ແມ່ນ ເຂົາຄິດຮອດ ອັນ ຢາກກິນ ມື້ໜຶ່ງກັບບ້ານຊິບໍ່ໄດ້ກິນວ່າຊັ້ນ. ອີກ 3 ເດືອນ ອີກ 3 ເດືອນເຈີກັນໃໝ່. ງຽບແລ້ວ ງຽບ ເຫງົາແລ້ວ ເອື້ອຍເພິ່ນກໍເຫງົາແລ້ວ. ໂດຍ ກັບກ່ອນ ພຸ້ນມືດແລ້ວ ມັກນັ່ງກິນຈົນມືດ. ໄປໃສກໍຄິດຮອດເຂົ້າປຽກຮ້ານນີ້ ເພິ່ນເຮັດແຊບ. 15,000 ຖ້າທຽບເປັນເງິນໄທດຽວນີ້ກໍ 20 ປາຍບາດເນາະ. 20 ປາຍໜ້ອຍໜຶ່ງ. ຊອກຍາກໃດ ຊອກຍາກແທ້ໆເອີຍ ບໍ່ມີແລ້ວ ມີແຕ່ຢູ່ນີ້ບ່ອນດຽວ. ອີ່ມ ແລ້ວກໍແຊບອີກ. ບໍ່ລືມຫຍັງຕິ? ບໍ່ລືມຫຍັງຕິ? ຝົນຕົກ ຝົນຕົກ. ຖາມວ່າບໍ່ລືມຫຍັງຕິ? ຝົນຕົກ ວ່າຊັ້ນ. ຮີບກັບຊັ້ນນະ ຖ້າຝົນຕົກ. ປ້າ ມືດເລີຍ. ວ່າຈະລ້ຽງອາຈານ ແຕ່ສຸດທ້າຍອາຈານຈ່າຍເອງ. ບໍ່ເປັນຫຍັງ ເກັບເງິນໄວ້. ມີຫຍັງຢາກບອກຜູ້ທີ່ສະໜັບສະໜູນບໍ່? ມື້ອື່ນຈະກັບບ້ານແລ້ວ. ຂອບຄຸນຜູ້ໃຫຍ່ໃຈດີທີ່ສະໜັບສະໜູນໜູໃນເລື່ອງການຮຽນ ແລະ ການກິນ. ຂໍໃຫ້ມີສຸຂະພາບແຂງແຮງ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ, ລ່ຳລວຍ ລ່ຳລວຍ. ມື້ນີ້ບໍ່ໄດ້ລ້ຽງອາຈານ ແຕ່ວ່າໄດ້ລ້ຽງເພື່ອນ. ແມ່ນ. ລ້ຽງນ້ອງເຈນ. ນ້ອງເຈນ ຂອບຄຸນຄ່ະ. ຂອບຄຸນຄ່ະ ວ່າຊັ້ນ. ຂອບຄຸນນະຄະ ລອງເວົ້າເບິ່ງ. ຂອບຄຸນນະຄະ. ຄ່ອຍເວົ້າຄ່ອຍໄປຄ່ອຍເປັນເນາະ. ໂດຍ. ເອົາ ຝາກກົດຕິດຕາມ ກົດໄລ ກົດແຊ ກົດກະດິ່ງ ຊ່ອງຂອງຄູອໍ. ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຝາກກົດໄລກົດແຊເນາະ. ຝາກຊົມໂຄສະນາຊ່ອງຂອງຄູອໍໃຫ້ຈົບ. ວ້າຍ ຝົນຊິຕົກແລ້ວ ເຮົາຕ້ອງກ່າວຄຳວ່າ ສະບາຍດີ. ພົບກັນຄລິບໜ້າ ບາຍບາຍ. ຝົນຕົກແລ້ວ ມືດເລີຍ.